ກາບສະຫວັດດີພີ່ນ້ອງ ມາ ມື້ນີ້ຊິມາຖ່າຍສະຫາຍພົງເຮັດເຕົາຖ່ານ. ໂອ້ຍ ໃຜວ່າເຮັດເຕົາຖ່ານເດນີ້ ເຕົາຖ່ານ ແລະ ເຕົາຖ່ານກໍຊິໄຟພຸ້ນແຫຼະ. ມາເຮັດອັນເຕົາຖ່ານໃຫ້ບ່າວແມັກ ມາເຮັດເຕົາຖ່ານໃຫ້ບ່າວແມັກ. ມາ ພີ່ນ້ອງມາເບິ່ງ. ເບິ່ງອັນໃດຊິອັນນີ້ ພຸ້ນເຕົາ ພຸ້ນ ພຸ້ນເຕົາ ພຸ້ນ. ບັກໄມ້ ນີ້ ນີ້ ຕາມເຄືອນີ້. ສະຫາຍພົງບັກໄມ້ລອງເບິ່ງ. ບໍ່ໄດ້ບັກລອງເບິ່ງແຫຼະ ຂາດບຶ້ມມື້ນີ້ໄດ໋. ເອີ ລອງເບິ່ງນີ້ແຫຼະ ບຶ້ມບໍ່ ຫຼືບໍ່ບຶ້ມກໍບໍ່ຈັກແຫຼະ. ຊິໂກນຫຼືຊິຕັນ ລຸ້ນກັນນະພີ່ນ້ອງນີ້. ເອີ ຈັກມັນຊິໂກນ ຈັກມັນຊິຕັນ. ຄັນວ່າມັນຕັນນີ້ກໍຖືວ່າ ເມືອຜູກນະເນາະ ເມືອອັນນີ້ ເມືອຜູກດອກໄມ້. ລະວັງມັນຊິດີດອັນໜ້າຜາກ ມັນດີດຫຳໃຄແດ່ລະບໍ່? ຫຳ ໂອ້ຍ ຢູ່ໃສ? ໂຢ ໂຢ ມາທາງນີ້ເດ້. ເວົ້າຕະຫຼົກໂລດ ຖ່າຍຄລິບຢູ່ດຽວນີ້. ເນາະ ກໍຍັງບໍ່ທັນເປັນເວົ້າເນາະ ຄິດເບິ່ງກ່ອນນະ. ຈັກຄັນຢູ່ເວົ້າແນວໃດມັນຕະຫຼົກ. ກຳລັງຖ່າຍ ຍັງຄິດບໍ່ຊອດວ່າຊິຫຳຕະຫຼົກໄດ້ອີກເດ້. ຫັ້ນນີ້ເຫັນບໍ່ຫັ້ນ ຫັ້ນ ນີ້ມືແລ້ວຫັ້ນ ນັ້ນແຫຼະວ່າ ຂອງແທ້ ຂອງແທ້ແທ້ຫວານີ້ ເບິ່ງ. ບໍ່ຕ້ອງຫ່ວງກັນນະນີ້ ຕັນຄັກ. ຕັນຄັກບໍ່? ອັນນີ້ແຫຼະຂອງບັກສໍຫາແຕ່ລະມື້ນະ. ມາ ສົງໄສຊິເປັນລູກພົງຢູ່ ຄັນເປັນ ຊິໄດ້ເສົາ. ໂອ້ ມີຫາງບາງພົງ. ຮະ? ຫາງບາງ ຫາງບາງ ນີ້ ຫາງບາງ. ກິນໝາກຫວ້າບໍ່? ບໍ່ແມ່ນບາງກິນໝາກຫວ້າເດ້. ນີ້ ໃສ? ນີ້ ນີ້ ເບິ່ງແມ່ ໃສ? ນີ້ ໂອ້ ງາມດີ. ຂ້າງບອງເດ້ ຂ້າງບອງ ຂ້າງບອງ ບໍ່ແມ່ນຂອງບາງ. ລະວັງມັນກັບມືເດ້. ໂອ້ຍ ໝາກຫວ້າກິນໝາກໄຮນັ້ນແຫຼະ ແນວນີ້ຫັ້ນ. ໄປແລ້ວ ມັນມີ ຫຶ? ມັນບໍ່ຢູ່ແລ້ວ. ໂອ້ ຈັກບໍ່ແມ່ນບໍ່ຈັກ. ໄປແລ້ວ ແຕ່ຕັດເຄືອບໍ່ຈັກແຫຼະ. ຄັນໄປກໍ ມັນກໍອັນນັ້ນມາ ເຈາະເບິ່ງດູ ໂກນບໍ່? ຜົມມອນ ອີ ຕັດພີ້ເດີພົງເດີ ພໍໄດ້ເຮັດເສົາຕູບ. ຫຍັງ? ໂອ້ ຈະຕັດສັ້ນປານລະເສົາເດ້. ບໍ່ແລ້ວ ມັນ ເສຍດາຍໄມ້ນີ້. ບໍ່ ຕັດເບິ່ງກ່ອນ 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 ມາຕັດມາ. ຕັດເບິ່ງບໍ່? ຄັນບໍ່ເບິ່ງຊິຖືກບໍ່ເນາະ ມັນຊິໄປເຮັດເສົາຕູບ ບໍ່? ຄັນບໍ່ເບິ່ງຊິຕັດຖືກ ພໍໄດ້ ບັດມຶງມາແລ້ວ ພໍໄດ້ພັກໃນຫັ້ນ ພໍໄດ້ພັກເສົາໃນຫັ້ນ. ເຮັດເສົາ ບໍ່ ເລື່ອງເສົາໂຕນີ້ນີ້ ເຮົາ ໄມ້ໂຕນີ້ນີ້ ເຮົາ ບໍ່ ມັນເປັນຮ່ອງ ກໍຊິວ່ານັ້ນ ມັນເປັນຮ່ອງດີ. ອ້າວ ເອົາໄປຂັດ ທາງນີ້ມັນກໍເປັນປີກຄັກ. ເອີ ບໍ່ ອັນນັ້ນແລ້ວ ເປັນຫຍັງ ບໍ່ ຕີນມັນບໍ່ບັນຫາ ຕີນມັນ ບໍ່ໄດ້ ມັນເປັນປີກ ເຈົ້າຢ່າໄປຖາກຖິ້ມໄດ້ນັ້ນເດ້ ໂຕນັ້ນໂລດເດ້ ງາມເດ້ ໃຫ້ງາມບໍ່? ເອີ ປ້າ ໂທ້ ຕັ້ງເນາະ. ເອີ ເຮົາເຮັດຕັ້ງເດ້. ເອີ ເຮົາເຮັດຕັ້ງ ອັນນີ້ເຮົານີ້ ສຳລັບເຮົານີ້ ຂະໜາດແລ້ວເຮົາເຮັດ ໂອ້ ກູຊິເອົາລົດໄຖມາເອົາກ່ອນ ໄດ້ໄປເຮັດເສົາເຮືອນເລີຍເຮົານີ້ ເພາະວ່າເຮົາເຮັດຕໍ່ເດ້. ບໍ່ແລ້ວ ເສົາຕູບ ເສົາເຮືອນນີ້ ເພາະວ່າມັນເຮັດ ເສົາເຮືອນບໍ່ເຖິງ ບໍ່ຮອດ 4 ເຖິງແລ້ວ ຊັ້ນເຖິງພຸ້ນເດ້ ບໍ່ເອົາຊັ້ນລຸ່ມກໍດີ. ເຈົ້າເຮັດສູງຈັກແມັດ ຂ້ອຍຊິຖາມ. ຮອດ ບໍ່ຮອດ 4 ແມັດ 2 ແມັດ 50 ນີ້ກໍ ປາດໂທ້ 2 ແມັດ 50 ໄດ້ຢູ່. ເບິ່ງແທງເບິ່ງ ໜຶ່ງ ສອງ ສາມ ສີ່ ໄດ້ເດ້. ຕັດເບິ່ງ ຈຽນເບິ່ງກ່ອນ ຈຽນ ມັນໂກນຖ່ານ ທຳມະຊາດນີ້ນະ. ເອີ ແມ່ນ ດີ ທຳມະຊາດ. ເຮັດ ໜຶ່ງມາແລ້ວແຫຼະ ເຮັດເສົາຕູບ ໃຫຍ່ນັ້ນ ແບບຈະເຊັ່ນໂກນໄມ້ແດງນະ ໄມ້ແດງໂຕໂກນຢູ່ນະ. ຂ້ອຍລໍ້ແລງນີ້ຊິເດ້ນີ້ ຄັນວ່າມັນ ເຮົາບັກລົງແລ້ວນີ້ ຄັນຍໍຂຶ້ນລົດໄຖໄດ້ນັ້ນ ອັນຢູ່ຄຶດມັນຊິຢູ່ນະ. ອ່ະ ພີ່ນ້ອງ ມາເບິ່ງສະຫາຍພົງເຮັດເຕົາຖ່ານມານີ້. ໂອ້ຍ ເຕົາຖ່ານແລ້ວປັ້ນ ມັນຍັງບໍ່ທັນເປັນຖ່ານ ຍັງວ່າເຕົາຖ່ານ ເຮົາວ່າ ໂອ້ ໄມ້ກໍໄມ້ແດງຢ່າງດີນີ້ ເຮັດເຕົາຖ່ານ ພີ່ນ້ອງ ປັ້ນໃຫ້ບ່າວແມັກເພິ່ນວ່າ ເຕົາຖ່ານ ເຕົາຖ່ານບ່າວແມັກເດ້ນີ້. ຄັນເຈົ້າຂອງເພິ່ນບໍ່ລົງມາໃກ້ເນາະ ເຈົ້າຂອງເພິ່ນບໍ່ໄດ້ລົງມາໃກ້ ເພິ່ນຕິດທຸລະ ເພິ່ນຕິດທຸລະ ຄົນວຽກເນາະ. ອັນນີ້ກໍເລີຍສະຫາຍພົງມາເຮັດແທນ ຖືວ່າເຮັດວຽກແທນເພິ່ນນັ້ນແຫຼະ. ເພາະວ່າພົງບໍ່ມີເງິນໃຊ້ ພໍໄດ້ເງິນເພິ່ນໃຊ້ຊີ້ເນາະ. ອັນຖ່ານຫີນ ໂອ້ຍ ບໍ່ປານໃດເດ້. ຖ້າໃຜຕ້ອງການຖ່ານກໍໄດ້ ຕິດຕໍ່ມາກໍໄດ້ເດີ ຈັດສົ່ງຟຣີ. ຕິດຕໍ່ອັນສະຫາຍພົງບໍ່? ແນ່ນອນແຫຼະ ປັດຈຸບັນນີ້ຫາຍແລ້ວ ມື້ຄືນວານນີ້ກໍ 10 ສອບແລ້ວ ເນາະ. ຖ້າໃຜຕ້ອງການ ໂອ້ຍ ສ່ຳໄປຈຸໄປດັງນີ້ ຍ່າງເນື້ອກໍໄດ້ຫັ້ນນະ ເລືອກເອົາຊີ້ນ. ສັ່ງມາໂລດ ຖ່ານລາຄາວ່າກັນ. ກະແນວ ກໍນີ້ມັນນັ້ນລາຄາດີເນາະ. ເລື່ອງລາຄົມລາຄານີ້ບໍ່ວ່າກັນ ສ່ຳທ້ອງຕະຫຼາດທົ່ວໄປນະ. ຖ້າຊື້ຫຼາຍກໍຈັດສົ່ງໃຫ້ ຖ້າຊື້ໜ້ອຍກໍຢາກໄດ້ກໍໄປເອົາເອງ. ຄັນເອົາລົດມາຍາມນີ້ຈັກຊິລົ້ມເນາະ. ມັນຊິເປັນໄປຫຍັງ? ບໍ່ໄດ້ເອົາລົງມານີ້. ຫຶ? ເອົາມານີ້ເນີ. ເອົາ ເຈົ້າພຸ້ນຂັບວຽນປານນັ້ນນີ້ ເອົາມານີ້ ເອີ ມັນຢາກລົ້ມໄປຊະ ອັນໄມ້ຊ່ຳນີ້ຫັ້ນນະ ໂອ້ຍ ເອົາມາ ເຄີຍລົ້ມ ຍໍໃສ່ລົດ ຍໍໃສ່ລົດແລ້ວໄປປະໄວ້ຢູ່ຖຽງກູ. ບັດຢາກເຮັດແລ້ວກໍມັນຄົບສີ່ເສົາແລ້ວກໍ ໂອ້ຍ ບຶບບັບ. ເບິ່ງຄືຫັ້ນກໍຖອຍຫຼັງມາລົງມານີ້ ກິ້ງໄປຫາ. ອັນຄັນເຈົ້າຢາກໄດ້ແລ້ວໄປຄວ້າແລ້ວເຈົ້າເອົາມາພວມເວລາຂ້ອຍຢູ່ໄປນີ້ຫັ້ນ. ເອີ ຈັກໜ້ອຍບັດໜ້າກູຊິເອົາລົດມາ. ຄັນເຈົ້າວ່າຢ້ານແຕ່ເຮົາບໍ່ມີເຫຼືອມີແຮງກໍເອົາ ເອົາ M100 ນ້ຳໃສຈັກອັນປ້ອງ. ບໍ່ M100 ເຮົາຢ້ານມັນເມົາໂພດ. M100 ບາດນີ້ມາບວກໃສ່ອີກ 50 ເນາະ ເຈົ້າຈະເອົາເປັນເທົ່າໃດ? ເປັນ 150. 150 ແລ້ວບາດ. ແຕ່ວ່າປົກກະຕິມາເບິ່ງຄັກນີ້ວ່າ M100 ບໍ່ແມ່ນ M150. M150. ໂຕນັ້ນກໍ 50 ແລ້ວ. ເອີ ມັນຄືໄປ ໂຕນີ້ອີກ 50 ໄປຊື້ເນາະ ໂຕນີ້ອີກ 50 ເປັນ 200 ບາດນີ້. ຄັນຮອດ 250 ນີ້ແລ່ນແທ້ໄດ໋ ບໍ່ໄຫວ. ສິ່ງທີ່ນີ້ເຮົາເອົາເຫຼົ້າຂາວຕົວນີ້ກ່ອນ ມັນຈັ່ງຊິໄຄແດ່. ເຫຼົ້າຂາວປ້ອງໜຶ່ງເນາະ. ເອີ ຕົວນັ້ນໄຄແດ່. ເອີ ເອົາ ໂອເຄ. ພໍໄດ້ແມ່ນຫຍັງເນາະ ເຮົາກິນພໍໄດ້ມອບມ່ວນແດ່ຈັກໜ້ອຍ. ໄຄແດ່. ເອີ ຄັນໂຕນຫວານນີ້ມັນຈະອຶກໃສ່ອຶກໃສ່ໂລດຫັ້ນນະ. ເອີ ມັນເບິດບາດ ມັນເບິດບາດດຽວ. ບໍ່ແຊບ ເບິດບາດດຽວ. ມັນເບິດບາດດຽວ. ຖາມວ່າເຫຼົ້ານີ້ມັກບໍ່? ບໍ່ໄດ້ມັກ. ບໍ່ໄດ້ມັກ. ບໍ່ໄດ້ມັກ ມັກແຊບ. ຖາມວ່າແຊບບໍ່? ບໍ່ແຊບ. ກິນຍາມໃດຂ້າກັບເຫຼົ້າເຖິງ. ກິນບໍ່ໄດ້ຂ້າ ຂ້າເນາະ. ກິນໄດ້ຂ້າ ຂ້າ ໂອ້ ກະກິນບໍ່ໄດ້ຂ້າ ຂ້າຍັງກິນຢູ່. ເອີ ກິນ ເວົ້າຂ້າ ຂ້າ ຮູ້ຈັກວ່າຂ້າມັນຫືນມາຕໍ່ ວ່າລູກແລ້ວ. ເອີ ກິນເຫຼົ້າ ບໍ່ມີແຊບຈັກເທື່ອ ຮັກໄດ້ຍັງກິນເຫຼົ້າ. ເອີ ນີ້ເຮົາມາເສຍປຽບຕົວດຽວ ໄປບຸນຊື້ເບຍກິນເບິດເງິນເກືອບເປັນລ້ານ ທັນເມົາກັບມາໝູ່ເວົ້າເມົາເຫຼົ້າ. ເອີ ບໍ່ແມ່ນ ໂຕເຮົາ ໝູ່ບໍ່ໄດ້ເວົ້າວ່າເມົາເບຍຕິ. ກຽດສັກສີຂອງເບຍນີ້ບໍ່ມີເລີຍ ເຮົາຄິດ ໂອ້ຍວ່າ ບາງເທື່ອກໍລັກແກວ່ງຫົວຕົວເອງ ກູເມົາເບຍນະ ຄິດຜູ້ດຽວ. ໝູ່ເວົ້າເມົາເຫຼົ້າຮະ ແຕ່ວ່າມັນເວົ້າໄດ້ຈັ່ງໃດ ຕິວ່ານີ້ຄິດໃໝ່ນະວ່າ. ຄັນຄົນລະວ່າ ໂອ້ ຢ່າ ເພາະສະນັ້ນບາດນີ້ເຮົາເລີຍຄິດແບບໃໝ່ ເຮົາຊື້ເຫຼົ້າກິນນະເວົ້າ. ມັນສະບາຍ ເຮົາບໍ່ເປືອງເງິນຫຼາຍ. ເປັນຫຍັງວ່າບໍ່ເປືອງຫຼາຍ ເຮົາບໍ່ມີກໍຈະວ່າ. ແຕ່ຈິງກໍໂຍຢາກກິນຮາລິເກນຫຍັງວ່າຊັ້ນນະ. ມັນເຮົາບໍ່ມີເນາະ. ເອີ 285 ບໍ່ຊັ້ນ. ຕ້ອງກິນ ຕ້ອງກິນເຫຼົ້າຂາວ. ເງິນຊື້ເບຍນີ້ມັນໝົດຫຼາຍເນາະ ບາດໄປຊື້ເຫຼົ້າໝົດຊ່ຳນັ້ນ ໂອ້ຍ ໄປກໍບໍ່ເປັນ. ດັ່ງເຊັ່ນແບບອັນ ເຫັນບໍ່ ໄປຢູ່ນຳຫົວໜ້ານຳ ໄປທຳງານ ບໍ່ໃຫ້ເຂົາໄປຊື້ກໍໄດ້ເດີ ແນວແປກໆເດີ. ອັນວ່າຊື້ມາຫົວໜ້າ ວ່າຂ້ອຍຊິບໍ່ໄດ້ກິນກ່ອນເຂົາ ອັນໃດຢ່າເຮັດ. ມາລາງເທື່ອເພິ່ນກໍຮ້າຍເນາະ ກູເອົາໄວ້ສູ່ໝູ່ກິນໄດ໋ນີ້. ໂອ້ຍ ອ້າຍ ໝູ່ເຈົ້າບໍ່ໄດ້ແບກອັນນີ້ໃຫ້ເຈົ້າດອກ ຂ້ອຍເວົ້າແນວໜັກໆຫັ້ນນະ. ເອີ ເຮົານີ້ເຕັງວ່າມັນຢາກຕາຍແລ້ວນີ້ ຊື້ລ້ຽງເຂົາ ມັນເຕັງວ່ານີ້ ເຮົາກິນນ້ຳຈອກມັນຊິເປັນອີ່ຫຍັງເຕັງວ່າ ເນາະ. ເບິ່ງວ່າຈອກເທົ່າໃດເຫຼົ້າເຂົາຂາຍຫັ້ນນະ ມັນຊິຈອກລະ 2-3 ລ້ານບໍ່ຈັກແລ້ວ ເພາະວ່າ ແມ່ນລະ ແຕ່ວ່າເຮົາກິນເບິ່ງເຕັງວ່າ ພໍແຕ່ເວົ້ານັ້ນ ຄວ້າ 10 ບາດນີ້ແຮງຈອກໃຫຍ່ກວ່າເກົ່າ ເຈົ້າເວົ້າລະເທື່ອດຽວ ທ່ານເຕັງວ່າເປັນແນວໃດ. ຄັນວ່ານີ້ບໍ່ພໍໃຈ ເຈົ້າຢາກຕັດເງິນກໍຕັດ ຄະແນນຈະຕັດຄໍຂ້ອຍ ຂ້ອຍບອກແນວນັ້ນ ເນາະ. ຫາເງິນ ຕັດເງິນ ເພາະວ່າເພິ່ນຢາກຮັບ ບໍ່ຄັນເຮັດທັນແລ້ວກໍໄດ້. ແມ່ນລະ ແທ້ຈິງຫັ້ນ ປານັ້ນເດ້ ປາດອນໆນັ້ນນະຫັ້ນ ປາເຈົ້າວ່າໂຕໜຶ່ງເທົ່າໃດ ເຂົາຊື້ມາລ້ຽງ ປາທອງນະ ປາໂຕດ່າງໂຕຂາວນັ້ນແຫຼະ. ເອີ ປາເງິນປາທອງແຫຼະນະ ໃຫ້ເຮົາເກືອຢູ່ຄູ່ມື້ ໂຕສ່ຳຂານີ້ບໍ່ເຮັດໄດ້ຊັ້ນ ປາອ່າງຢູ່ເນາະ ປາເກົ້າໂຕ 10 ໂຕ ວາງແຜນຢາກຫັ້ນເປັນເດືອນ ບໍ່ໄດ້ກິນ ເພາະວ່າມັນຊິເຫຼືອບໍ່ໄດ້ກິນ ວາງແຜນ. ເອີ ເຮົາເກືອແຕ່ລະມື້. ເອີ ບ້າ ແຕ່ວ່າເຮັດໄດ້ກໍຊິໄດ້ຍ່າງປານີ້ວ່າແກ້ມເຫຼົ້ານີ້ ມັນຊິແຊບບໍ່? ໂອ້ຍ ມື້ນັ້ນເອື້ອຍລົງມາທ່າແຂກ ມື້ນັ້ນກະໂຍ ໝໍນ້ອງກະໂຍ ຫັກຄໍປາແລ້ວທາງນັ້ນ. ຊ້ຳບໍ່ນຳມາລົງເກືອເນາະ ບາດຫັກຄໍຢ່າງນີ້ລະກະ ປາໂທ້ວ່າ ອ້າຍໆ ວ່າລົງມາເບິ່ງນີ້ ປາເອື້ອຍນີ້ຕາຍແລ້ວເດ້ວ່ານີ້ ມັນເປັນອີ່ຫຍັງວ່ານີ້. ຫັ້ນລະ ມຶງບໍ່ໄດ້ເກືອບໍ່ເຊົ້ານີ້ ຖືວ່າ ໃຜບໍ່ເກືອຕົວເອງວ່າ ລາວວ່າຕາຍໂລດ ລາວເອື້ອຍມຶງມາ ມັນດ່າບໍ່ຈັກທີບໂລດລາວບາດນີ້. ເອີ ດ່າກໍດ່າແລ້ວ ເຂົາວ່າ ມາ ເຕັງວ່າ ຄັນເຈົ້າຢ້ານເອື້ອຍຮ້າຍ ຢ່າກິນນຳຂ້ອຍເດີວ່າ ຂ້ອຍຊິຍ່າງເບິ່ງ ຊື້ເຫຼົ້າມາວ່າ ນຳບາດນີ້ ຫົວໜ້າເຈົ້າຈົ່ງກຸນກວ່າລາວວ່າ. ເອີ ເຈົ້າກໍບໍ່ຢ້ານບໍ່ເຕັງວ່າບາດໄກ່ມັນ. ອ່ະ ພີ່ນ້ອງ ຄລິບນີ້ກໍຂໍຈົບຄລິບພຽງສ່ຳນີ້ເດີພີ່ນ້ອງ. ຖ່າຍອັນສະຫາຍພົງ ສະຫາຍພົງເຮັດເຕົາຖ່ານ ງ່າຍ. ເຮັດເຕົາຖ່ານບໍ່ນີ້? ເຮັດເຕົາຖ່ານ ບໍ່ໄດ້ເຮັດເມຍ. ຄັນເຮັດເຕົາຖ່ານມັນຈັກຊີ້ ຈັກຊີ້ ແຕ່ວ່າ ໂອ້ ບໍ່ແມ່ນເຮັດເມຍເດ້ ເຮັດເຕົາຖ່ານ. ອ່ະ ພີ່ນ້ອງ ຂໍຂອບອົກຂອບໃຈເດີ ຝາກກົດໄລກົດແຊໃຫ້ລຸງພັນຊະນະ Channel ແດ່ເດີພີ່ນ້ອງ ບາຍບາຍ.